ຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຂໍ້ 1 ສິ່ງທີ່ຮູ້ h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ. ຊອກຫາມຸມອັນຟາຈະເທົ່າກັບເທົ່າໃດ? ເຮົາມາສັງເກດເບິ່ງຮູບ. ອັນນີ້ແມ່ນເສົາ h ເທົ່າກັບ 3.5 ແມັດ. ເມື່ອຕາເວັນສ່ອງໃສ່ເສົາ ຈະເກີດທິດທາງຂອງແສງເປັນມຸມອັນຟາ ມີເງົາ 5 ແມັດ. ເຮົາສັງເກດເບິ່ງຮູບສາມແຈ. ສາກເພິ່ນໃຫ້ຊອກຫາມຸມອັນຟາຈະເທົ່າກັບເທົ່າໃດ? ຕັ້ງອັນຟາເທົ່າກັບຊິນອັນຟາສ່ວນໂກດອັນຟາ ເທົ່າກັບ BC ສ່ວນ AB. ຊິນອັນຟາແມ່ນຂ້າງກົງໜ້າຂອງມຸມອັນຟາ, ໂກດອັນຟາແມ່ນຂ້າງຕິດແປດຂອງມຸມອັນຟາ. ຈະໄດ້ h ສ່ວນ l ແທນຄ່າເທົ່າກັບ 3.5 ຫານ 5 ເທົ່າກັບ 0.7. ຕັ້ງອັນຟາເທົ່າກັບ 0.7 ເທົ່າກັບ 34.99 ອົງສາ ທຽບເທົ່າ 35 ອົງສາ. ອັນຟາເທົ່າກັບ 35 ອົງສາ. ຖ້າເສົາດັ່ງກ່າວສູງ h ຂອງດວງຕາເວັນ, ເງົາຂອງມັນຈະຍາວເທົ່າໃດ?